ບາດນີ້ເຮົາຊິມາກິນຊຸບໄຂ່ມົດແດງທີ່ເຮົາແຍ່ມາຫວ່າງໜຶ່ງ. ເຮົາກໍຊຸບຮຽບຮ້ອຍແລ້ວເນາະ ມີເຂົ້າໜຽວ ເຮັດເອງກິນເອງ ກິນຄົນດຽວ ເຮັດຄົນດຽວ ກິນເອງແຊບເອງ. ແຊບຄັກພີ່ນ້ອງເອີຍ. ມັນເຂົ້າຄຸຍເຂົ້າມາ. ສຸດຍອດອາຫານບ້ານນາ ກ້ອຍໄຂ່ມົດແດງ. ເອົາເລີຍ. ໄຂ່ມົດແດງ ໄຂ່ມົດສົ້ມ ພາສາອີສານ ຊາວລາວເອີ້ນວ່າໄຂ່ມົດແດງ. ແຊບອີ່ຫຼີ. ຜູ້ໃດເຫັນຄລິບນີ້ກໍຝາກກົດໄລ້ ກົດຕິດຕາມແດ່ເດີ. ແຊບຄັກ ຈົນກ້ຽງ. ບາຍບາຍ.